ຄິດເຫັນແບບໃດກັບໝູ່ຄູ່ທີ່ໄປປາຕີ້ໃນຫ້ອງປາຕີ້ຫັ້ນນະ ແລ້ວພວກທີ່ວ່າມັກຮ້ອງໝູ່ຕໍ່ໝູ່ມາຫາກັນຫັ້ນນະ ແລ້ວບັດເມືອຫາຍໂຕບໍ່ເຫັນເລີຍ ມາກິນແລ້ວກໍໜີ ຄິດຈັ່ງໃດກັບກໍລະນີນີ້? ນີ້ແຫຼະ ປະເດັນນີ້ແຫຼະ ສຳຄັນນະ. ຂ້ອຍຊິບອກໃຫ້ເດີ ຝາກຊະເນາະ ສັງຄົມກັບສັງຄົມໄວລຸ້ນຊຸມື້ນີ້ສາຍປາຕີ້ ຖ້າວ່າເຈົ້າໄປຫ້ອງຕີ້ ໝູ່ເຈົ້າມີຫ້າຄົນນີ້ ໄປ ເຮົາຊວນກັນໄປເນາະ ຊິມີພີ່ມີນ້ອງຫຍັງ ມັນກໍບໍ່ໄດ້ວ່າເຖິງຂັ້ນວ່າຂີ້ຖີ່ກັນເນາະ ແມ່ນບໍ່? ແຕ່ປະເດັນຄື ເຈົ້າໄປຫ້າຄົນ ແປັບໜຶ່ງ ຕອນເກັບເງິນນີ້ ວ່າມັນເໝືອນຈະເກັບເງິນຄ່າເບຍນີ້ ເອົາ ໂອ້ຍ ໝູ່ມຶງບໍ່ມາ ບໍ່ ເຂົາບໍ່ມາດອກ ນັ້ນນີ້ ເປັນຫຍັງຊັ້ນ ເອົາ ມີແຕ່ເຮົາ ສ່ວນຫຼາຍຈະມາແຕ່ຫ້ອງຂ້າງ ໆ ແມ່ນ ຫຼັກໆເລີຍຄືຕາມ ອັນນີ້ຄືທີ່ເຫັນມາດອກໄປເນາະ ບໍ່ໄດ້ວ່າໃຜດອກ ໃນກຸ່ມໃດ ແຕ່ຂ້ອຍກໍບໍ່ຮູ້ດອກ ສຳລັບຂ້ອຍທີ່ເຫັນມານີ້ ຫຼັກໆເລີຍຄືມາຈາກຫ້ອງທາງຂ້າງ ອ້າວ ໄປເຂົ້າຫ້ອງນ້ຳບໍ ຈັ່ງຊີ້ ເຈີກັນແລ້ວກໍຊວນກັນມາ ເຈີກັນ ໂອ້ຍ ມາຫ້ອງກູ ຈັ່ງຊີ້ ອັນນີ້ເຮົາບໍ່ໄດ້ຂີ້ຖີ່ເດ້ ວ່າເຈີກັນແລ້ວຕ້ອງໄປຫາຂ້ອຍ ໝູ່ຄູ່ເນາະ ຕາມມາລະຍາດມັນທັກທາຍເຮົາຢູ່ແລ້ວ ແຕ່ເຈົ້າຕ້ອງມີຄວາມຮັບຜິດຊອບ ເຈົ້າຊວນໝູ່ເຈົ້າໄດ້ ກິນພໍປະມານ ແຕ່ເຈົ້າຕ້ອງເຂົ້າໃຈວ່າ ຖ້າວ່າເຈົ້າໃຈສະປອດ ເຈົ້າຊິເອົາຜູ້ສາວ 10 ຄົນ ຫ້າຄົນ ເອົາໝູ່ຄູ່ມານີ້ ຂ້ອຍກໍບໍ່ໄດ້ວ່າ ແຕ່ອັນນີ້ ແຕ່ຕ້ອງຮັບຜິດຊອບໃນການຈ່າຍຊ່ອຍກັນ ຮັບຜິດຊອບໃນການຈ່າຍ ເຈົ້າຕ້ອງເຂົ້າໃຈວ່າຕໍ່ໃຫ້ເຂົາລວຍສ່ຳໃດ ມັນກໍບໍ່ມີໃຜທີ່ມາອອກເຮົາເພື່ອໄດ້ຕະຫຼອດ ຄືມາລະຍາດຂອງສັງຄົມນີ້ ມີໜ້ອຍມີຫຼາຍ ມີຫ້າມີ 10 ນີ້ ເອົາ ອ້າຍເອີຍເດີ ຂ້ອຍມີ 10 ພັນ 20 ພັນ ຂ້ອຍຊ່ອຍນຳກ້ອນເດີ ຊ່ອຍຄ່າຫຼອດວ່າຊີ້ຊະ ມັນກໍຍັງດີເນາະ ອັນນີ້ໄປ ໂອ້ ເຕັ້ນເພີບ ເພີບ ເພີບ ເອີຍ ອ້າຍ ເອື້ອຍ ໝູ່ຂ້ອຍ ຈັ່ງຊັ້ນຈັ່ງຊີ້ ມັນເຮັດວຽກບໍລິສັດໃດ ເຮັດວຽກອັນນັ້ນອັນນີ້ໃດ ເງິນເດືອນ 10 ລ້ານ 20 ລ້ານເດ້ ແນະນຳໃຫ້ຮູ້ຈັກກັນ ແນະນຳໃຫ້ຮູ້ຈັກ ໂອ້ຍ ເຮົາກໍດີໃຈ ຂອບໃຈເນາະ ຄົນເຮົາຮັກແພງ ຮູ້ຈັກໃຜຊິບໍ່ຢາກຮູ້ເນາະ ໃຜກໍຢາກມີຜູ້ຮັກຜູ້ແພງຫັ້ນແຫຼະ ແຕ່ເຈົ້າຊິເຮັດວຽກສະຖານະໃດກໍຢ່າ ເຈົ້າຊິເສຍຊິປາສ່ຳໃດມາກໍຢ່າ ແຕ່ຖ້າເຊັກບິນແລ້ວ ເຈົ້າບໍ່ມີຄຳວ່ານ້ຳໃຈນີ້ ໂອ້ຍ ອ້າຍເອີຍນ້ອງ ອັນນັ້ນນີ້ເດີ ເຮົາຊ່ອຍ ເອົາ ຊຸກຍູ້ຊ່ອຍກັນເນາະ ຊີ້ ມັນກະ ຂ້ອຍວ່າ ຖາມເທື່ອໜຶ່ງນີ້ ໂອເຄ ຖາມເທື່ອສອງນີ້ ຂ້ອຍຕີເກ້ເບິດ ຂ້ອຍນະ ຕີເກ້ເບິດ ຄືປອມເບິດ ເວົ້າງ່າຍໆ ພາສາບ້ານເຮົາ ສ່ວນຫຼາຍຮ້ອງກັນມາຈະເຫັນນະ ຈະຢູ່ຫຼາຍແມ່ນຕອນທີ່ເບຍ ຫຼືວ່າເຄື່ອງຍັງຢູ່ເຕັມຫ້ອງ ແມ່ນ ຜ່ານໄປໜ້ອຍໜຶ່ງ ເບຍໃກ້ຊິເບິດ ອີ່ຫຍັງໃກ້ຊິເບິດແລ້ວ ຄົນໃກ້ຊິເບິດພ້ອມ ຊິຄ່ອຍຫາຍໄປເທື່ອໜ້ອຍ ເທື່ອໜ້ອຍ ເທື່ອໜ້ອຍ ບໍ່ ຫາຍວ່າ ໂອ້ຍ ກັບໄປຫ້ອງນັ້ນ ກັບໄປຫ້ອງກ່ອນ ເດັກນ້ອຍເຂົ້າຖ້າ ເດັກນ້ອຍເຂົ້າຖ້າ ເສຍບິນເສຍຍອດໃຫ້ເຂົາ ວ່າໄງ ມາສະແຕນແລ້ວກໍໄປວ່າຊັ້ນຊະ ເອົາງ່າຍໆ ຄືເຊົາຊະ ໃຫ້ເຊົາ ນິໄສຊີ້ ຄືການເຂົ້າວົງການປາຕີ້ ເຈົ້າຮູ້ຢູ່ແລ້ວວ່າເຈົ້າຕ້ອງໄປປາຕີ້ ບໍ່ມີຫຼາຍມັນກໍຕ້ອງມີໜ້ອຍ ແຕ່ຄົນເຮົາ ຄົນລາວເຮົາ ຄັນມັນບໍ່ມີໃຜດອກ ບໍ່ມີນ້ຳໃຈຕໍ່ກັນ ມັນມີ 5 ພັນ 10 ພັນ ໂອ້ຍ ຂ້ອຍມີເທົ່ານັ້ນເທົ່ານີ້ເດີ ຂ້ອຍກິນຫ້ອງນັ້ນຫ້ອງນີ້ ຊ່ວຍ ເອົາ ມຶງເອົາແລ້ວນະ ເຈົ້າຕ້ອງເຂົ້າໃຈມາລະຍາດຂອງສັງຄົມ ຖ້າເຈົ້າຊິກິນແບບເອົາສາຍຕູດນີ້ ເຈົ້າຢ່າສູ່ເຮັດຊະ ເພາະວ່າຫຍັງ ອາຍ ມັນມີຄວາມສຸກ ມັນກໍມີຄວາມສຸກບໍ່ເຕັມທີ່ ສຳລັບຂ້ອຍເອງນີ້ ຖ້າເຖິງຂັ້ນທີ່ວ່າເຂົາຮ້ອງວ່າເຈ້ ວ່າເສຍ ວ່າປາ ຊິຫຍັງກໍຢ່າ ມາລະຍາດໄວ້ກ່ອນ ມາລະຍາດສຳຄັນທີ່ສຸດ ເງິນໃນຖົງເຮົາບໍ່ມີ ກໍຄືມີມາລະຍາດ ເປັນສິ່ງທີ່ດີ ຂ້ອຍຊິບອກໃຫ້ ໃຜເຮັດຢູ່ກໍໃຫ້ເຊົາເນາະ ໃຜເຮັດຢູ່ກໍໄດ້ ຖ້າວ່າ ມັນບໍ່ດີ ໃຜຍັງມີນິໄສແບບນີ້ຢູ່ກໍໃຫ້ເຊົາຊະ ເອົາ ຝາກສ່ຳນັ້ນລະ ຝາກສ່ຳນັ້ນລະ ເອົາ ຝາກເສື້ອນະ ຝາກເສື້ອນະໄປ ສຸດທ້າຍນີ້ກໍຝາກເສື້ອທີມງານຊອບເມເດີທຸກຄົນ ຜູ້ຍິງຜູ້ຊາຍໃສ່ໄດ້ເນາະ ມີເບີ M L XL ມີທຸກໄຊຄົບເລີຍ ຝາກໃຫ້ເດີ ໃຜວ່າຍັງບໍ່ມີມາຕຳກັນເດີ ໂອເຄ ພໍ້ກັນໃໝ່ EP ໜ້າ ບາຍບາຍ ບາຍບາຍ.